ສະບາຍດີ, ຂ້າພະເຈົ້າ ບອບບີ ອິນທະຈັກ. ມື້ນີ້ກໍຊິມາແນະນຳກ່ຽວກັບທຸລະກິດອິນດີມເນາະ ທີ່ຈະເຂົ້າມາເປີດໂຕສາຂາຢູ່ໃນປະເທດລາວເຮົາໄວໆນີ້. ສຳລັບພີ່ນ້ອງທ່ານໃດທີ່ກຳລັງສົນໃຈ ຫຼືວ່າສຶກສາຂໍ້ມູນກ່ຽວກັບໂປຣເຈັກປົດໜີ້ຂອງບໍລິສັດອິນດີມເຮົາເນາະ ກໍໃຫ້ຮີບຕັດສິນໃຈເຂົ້າມາຮ່ວມທຸລະກິດເຮົາຕອນນີ້ເນາະ ເພາະວ່າມັນເປັນຕົ້ນສາຍເນາະ ເຂົ້າມາເປັນຄົນທຳອິດ ກໍອາດຊິມີໂອກາດສຳເລັດໄດ້ກ່ອນໝູ່ເນາະ. ໃຜທີ່ກຳລັງສຶກສາຫາຂໍ້ມູນຢູ່ຕອນນີ້ເນາະ ລັງເລ ຫຼືວ່າບໍ່ທັນກ້າຕັດສິນໃຈເນາະ ວ່າບໍລິສັດອິນດີມເປັນໃຜເນາະ ເປັນຜູ້ບໍລິຫານເພິ່ນເປັນໃຜເນາະ ເປັນບໍລິສັດມາຈາກໃສເນາະ ມີແນວທາງການຕະຫຼາດແນວໃດເນາະ ກະໃນວັນທີ 10 ເນາະ ເພິ່ນກະໄປອອກລາຍການເພັດລາມາແລ້ວລຽບຮ້ອຍເນາະ. ສຳລັບບໍລິສັດອິນດີມເຮົາກະເປັນຄັ້ງທີສອງເນາະ ທີ່ໄປອອກລາຍການເພັດລາມາ. ກະດຽວ ພີ່ໆນ້ອງໆນະ ໃຜທີ່ບໍ່ທັນໄດ້ຮັບຊົມລາຍການເນາະ ດຽວຂ້າພະເຈົ້າກໍຈະເອົາມາໃຫ້ເບິ່ງກັນເນາະ ແລ້ວເຮົາກໍຄ່ອຍຕັດສິນໃຈເນາະ ຫຼືວ່າໃຜຢາກສຶກສາເພີ່ມເຕີມກ່ຽວກັບບໍລິສັດອິນດີມເນາະ ກໍຢາກຮູ້ຂໍ້ມູນເບື້ອງໃດເນາະ ທີ່ວ່າບໍ່ທັນລະອຽດແນ່ນອນເນາະ ກໍຕິດຕໍ່ມາສອບຖາມກັບຂ້າພະເຈົ້າໄດ້ເນາະ. ຂ້າພະເຈົ້າກໍຍິນດີທີ່ຈະໃຫ້ຄຳແນະນຳເນາະ ໃຫ້ຄຳປຶກສາ ຫຼືວ່າຊ່ວຍເຫຼືອສະມາຊິກທີ່ເຂົ້າມາຮຽນຮູ້ໃນລະບົບອິນດີມເນາະ. ຕອນນີ້ສຳລັບສະມາຊິກອິນດີມທີ່ສະໝັກເຂົ້າມາແລ້ວເນາະ ຫຼືວ່າບໍ່ທັນໄດ້ສະໝັກ ກຳລັງສຶກສາຫາຂໍ້ມູນຢູ່ ແຕ່ວ່າຍັງຕັດສິນໃຈບໍ່ທັນໄດ້ເນາະ ຂ້າພະເຈົ້າຢາກແນະນຳໄດ້ເລີຍນະວ່າ ຢາກໃຫ້ຮີບຕັດສິນໃຈເຂົ້າມາໃນຕອນນີ້ເລີຍ ເພາະວ່າຈະເປັນໂອກາດດີທີ່ສະມາຊິກທຸກຄົນຈະໄດ້ເຂົ້າມາເປັນຕົ້ນສາຍຂອງປະເທດລາວເນາະ. ໃຜທີ່ກຳລັງລັງເລຢູ່ເນາະ ຢາກໃຫ້ຮີບຕັດສິນໃຈ ເພາະວ່າເຮົາຕັດສິນໃຈຊ້າ ເຮົາກະຊິແກ່ຍາວເວລາໄປເນາະ ເພາະວ່າແມ່ນຫຍັງ ຄວາມສຳເລັດມັນບໍ່ໄດ້ຖ້າເຮົາເນາະ ເພາະວ່າໃຜທີ່ຕັດສິນໃຈໄດ້ລົງມືກ່ອນ ທຳກ່ອນເນາະ ເພາະວ່າແມ່ນຫຍັງ ເຮົາເຂົ້າມາໃນມື້ນີ້ ເຮົາກະຮຽນຮູ້ໄດ້ເນາະ ເພາະວ່າເຮົາບໍ່ຮູ້ດອກວ່າວັນຂ້າງໜ້າມັນຊິເກີດຫຍັງຂຶ້ນ ຖ້າເຮົາບໍ່ທັນໄດ້ຕັດສິນໃຈຢູ່ ເຮົາຕ້ອງລົງມືເຮັດໄປນຳ ຮຽນຮູ້ໄປນຳ ສຶກສາ ເພາະວ່າບໍ່ມີໃຜເຮັດຫຍັງເປັນມາຕັ້ງແຕ່ເກີດ ຄົນເຮົາມັນຕ້ອງເລີ່ມຕົ້ນທີ່ລົງມືເຮັດເນາະ. ຄວາມສຳເລັດມັນຊິເປັນແບບໃດ ເຮົາຄ່ອຍໄປສຶກສາຮຽນຮູ້ເອົາໃນລະບົບເນາະ. ບໍ່ມີໃຜທີ່ເຮັດຫຍັງເປັນມາຕັ້ງແຕ່ເກີດ ຄົນເຮົາມັນກະຕ້ອງ ຖ້າຢາກສຳເລັດແທ້ໆເນາະ ຕ້ອງລົງມືທຳເປັນອັນດັບແລກເນາະ. ບໍ່ວ່າຊິເປັນແນວໃດ ຜົນຊິອອກມາເປັນແບບໃດ ຢາກໃຫ້ຕັດສິນໃຈລົງມືທຳ ເພາະວ່າການທີ່ເຮົາມີຂໍ້ອ້າງຖ້າຫັ້ນຖ້ານີ້ ການທີ່ເຮົາບໍ່ພ້ອມ ສ່ວນຫຼາຍທີ່ສະມາຊິກທີ່ເຂົ້າມາຕິດຕໍ່ຫາຂ້າພະເຈົ້າກະຊິມີຂໍ້ອ້າງ ເລື່ອງທຳອິດກະບໍ່ປະຕິເສດ ເພາະວ່າເງິນເນາະ ສຳລັບເຂົ້າມາເປັນສະມາຊິກອິນດີມ ກະຕ້ອງມີຄ່າໃຊ້ຈ່າຍໃນການສະໝັກ ແລະກະຊື້ສິນຄ້າຄັ້ງແລກເນາະ. ກະສຳລັບບາງຄົນກະບໍ່ຕິ ເພາະວ່າເງິນ 2500 ກະຊິຫຼາຍສຳລັບເຂົາເນາະ ບໍ່ວ່າໃຜຄືກັນ ບາງຄົນກະອາດຊິໃຊ້ເວລາເປັນເດືອນເພື່ອຊິເກັບເງິນ 2500 ແຕ່ຂ້າພະເຈົ້າກະວ່າສຳລັບຄົນທົ່ວໄປເນາະ ທີ່ຢາກຈະມີຊີວິດທີ່ດີຂຶ້ນ ສຳລັບຂ້າພະເຈົ້າແລ້ວ ເງິນ 2500 ກະອາດຊິໃຊ້ເວລາດົນຢູ່ ແຕ່ກະບໍ່ໄດ້ຍາກຈົນເກີນໄປເນາະ ເຮົາສາມາດຫາໄດ້ວ່າຊັ້ນຊະ ສຳລັບ 2500 ໃນການທີ່ເຮົາຊິມາຊ່ວຍເຫຼືອຊີວິດເຈົ້າຂອງ. ທຸກຄົນທີ່ໃຊ້ຊີວິດຢູ່ ບໍ່ວ່າຊິເປັນໜີ້ ຫຼືບໍ່ເປັນ ທຸກວັນນີ້ກໍຕ້ອງມີເງິນຢູ່ແລ້ວເນາະ ກໍຕ້ອງໄດ້ໃຊ້ເງິນ ເພາະວ່າເຮົາກໍລອງສຶກສາເບິ່ງວ່າໂປຣເຈັກປົດໜີ້ຂອງບໍລິສັດອິນດີມນີ້ຊິຊ່ວຍເຫຼືອເຮົາໃຫ້ມີຊີວິດທີ່ດີຂຶ້ນບໍ່ ເຮົາຊິເຮັດມັນໄປແລ້ວ ເຮົາຊິມີລາຍໄດ້ແບບໃດແດ່ເນາະ. ຢາກໃຫ້ສຶກສາເບິ່ງ ການທີ່ເຮົາເສຍເງິນ 2500 ເຂົ້າມາສະໝັກກັບບໍລິສັດອິນດີມ ມັນຊິເປັນໂອກາດດີສ່ຳໃດທີ່ເຮົາຈະໄດ້ປະສົບຄວາມສຳເລັດກັບບໍລິສັດອິນດີມເນາະ. ບໍລິສັດອິນດີມບໍ່ແມ່ນບໍລິສັດທີ່ເປັນເຄືອຂ່າຍທຳມະດາເນາະ ບໍ່ແມ່ນວ່າບໍລິສັດທີ່ຜູ້ໃດຢາກຈະມາເປີດກໍເປີດໄດ້ເນາະ. ອັນນີ້ກໍໄປສຶກສາຂໍ້ມູນເພີ່ມເຕີມກ່ຽວກັບຜູ້ບໍລິຫານເພິ່ນ ເພາະວ່າບໍລິສັດກໍຂາວສະອາດ ຖືກຕ້ອງຕາມກົດໝາຍ ແຖມແຜນລາຍໄດ້ກໍຕອບໂຈດກັບສະມາຊິກທຸກຄົນ ເນັ້ນວ່າທີ່ເປັນໜີ້ເນາະ ກໍບໍ່ຕິບາງຄົນທີ່ວ່າມີຂໍ້ອ້າງເລື່ອງເງິນເນາະ ຖ້າວ່າຕັດເລື່ອງເງິນອອກໄປແລ້ວ ສຳລັບຂ້າພະເຈົ້າກໍຈະເຫັນວ່າສະມາຊິກສ່ວນຫຼາຍຈະອ້າງຂໍ້ອ້າງເລື່ອງເວລາ ອັນນີ້ໃນໂຕຂອງຂ້າພະເຈົ້າເອງທີ່ມາເຮັດບໍລິສັດອິນດີມ ຂ້າພະເຈົ້າກໍບໍ່ໄດ້ມີເວລາຫຼາຍໄປກວ່າພີ່ໆນ້ອງໆທຸກຄົນດອກ. ຂ້າພະເຈົ້າເອງກໍມີເວລາວັນໜຶ່ງ 24 ຊົ່ວໂມງ ນອນ 8 ຊົ່ວໂມງຄືກັນ ກໍເຮັດງານປະຈຳຄືກັນ ຂ້າພະເຈົ້າກໍເຮັດ ແຕ່ວ່າຈາກທີ່ໄປສຶກສາຮຽນຮູ້ກັບຄົນຜູ້ທີ່ປະສົບຄວາມສຳເລັດໄປແລ້ວເນາະ ບໍ່ວ່າຊິຢູ່ໃນທິດທາງໃດເນາະ ໃນໂລກນີ້ທຸກຄົນກໍມີການຈັດສັນເວລາເນາະ. ຖ້າເຮົາຢາກສຳເລັດໃນທຸລະກິດໃດທຸລະກິດໜຶ່ງ ຫຼືວ່າໃນໜ້າທີ່ການງານໃດການງານໜຶ່ງ ເຮົາກໍຕ້ອງສຶກສາຮຽນຮູ້ ເຮົາຕ້ອງຮູ້ຈັກແບ່ງເວລາເນາະ. ຄົນສຳເລັດເພິ່ນຊິມີຄວາມຮູ້ໃນການເນາະ ຄົນສຳເລັດເພິ່ນຊິຮູ້ຈັກແບ່ງເວລາເນາະ. ຄົນເຮົາມີເວລາສ່ຳກັນ ແຕ່ວ່າເຮົາຢາກປະສົບຄວາມສຳເລັດໃນອິນດີມ ເຮົາກໍຕ້ອງແບ່ງເວລາອອກມາໄດ້ຊັດເຈນເນາະ. ເຮົາອາດຈະສະຫຼະເວລາໃນແຕ່ລະມື້ເນາະ ກ່ອນນອນ ມື້ລະຊົ່ວໂມງ 2 ຊົ່ວໂມງ ເພື່ອມາສຶກສາກ່ຽວກັບສິ່ງທີ່ເຮົາຈະເຮັດ. ຄືຂ້າພະເຈົ້າກໍຢາກເຮັດອິນດີມ ຢາກປະສົບຄວາມສຳເລັດອິນດີມ ກັບອິນດີມ ຂ້າພະເຈົ້າກໍສຶກສາກ່ຽວກັບໂປຣເຈັກປົດໜີ້ຂອງບໍລິສັດອິນດີມ ໂດຍໃຊ້ເວລາໃນແຕ່ລະວັນສຶກສາເນາະ ຮຽນຮູ້. ຕັດເລື່ອງເງິນອອກໄປນີ້ ສິ່ງທີ່ສຳຄັນທີ່ສຸດກໍຄືເລື່ອງເວລາ ເພາະວ່າຄົນບົນໂລກນີ້ກໍມີເວລາສ່ຳກັນ 24 ຊົ່ວໂມງ. ຄົນທີ່ເຂົ້າມາປະສົບຄວາມສຳເລັດໃນບໍລິສັດອິນດີມນີ້ ເຂົາກໍມີເວລາສ່ຳກັນກັບເຮົາ ແຕ່ເຂົາໄປຈັດສັນເວລາໄດ້ຈັ່ງໃດເນາະ. ເຮົາຕ້ອງໄປສຶກສານຳເຂົາ ບໍ່ແມ່ນວ່າເຮົາຊິຂໍ້ອ້າງວ່າບໍ່ມີເວລາເຮັດ. ຄຳວ່າບໍ່ມີເວລາເຮັດບໍ່ສາມາດເຮັດໃຫ້ເຮົາເບິດໜີ້ໄດ້. ໄປເຮັດຫຍັງກໍຕາມ ເຮົາຊິອ້າງແຕ່ເວລາ ທຸກຄົນກໍມີເວລາສ່ຳກັນເນາະ. ໃນ 24 ຊົ່ວໂມງ ເຈົ້າໄປເອົາເວລາມາຫຼາຍກວ່າເຂົາກໍບໍ່ໄດ້. ຄົນເຮົາມັນມີຂໍ້ອ້າງນັ້ນແຫຼະ ຄືຕົວຖ່ວງຄວາມຈະເລີນຂອງເຮົາ ບໍ່ສາມາດທີ່ຈະໄປສຶກສາຮຽນຮູ້ເພີ່ມເຕີມ ຄວາມຮູ້ໃໝ່ໆທີ່ຈະເຂົ້າມາ. ເອະອາຫຍັງກໍອ້າງແຕ່ເວລາ ເອະອາຫຍັງກໍຍັງອ້າງແຕ່ວ່າບໍ່ມີເງິນ. ຄົນເຮົາຖ້າວ່າມີຄວາມຢາກ ມີຄວາມຢາກທີ່ສຸດແລ້ວ ມັນຊິຂົນຂວາຍຫາເອງ ຫຼືເຈົ້າຊິຖ້າໃຫ້ວ່າເວລາເຈົ້າບໍ່ມີເງິນອີ່ຫຼີ ບໍ່ມີເງິນຈັກບາດ ເຈົ້າບໍ່ມີເງິນແມ້ແຕ່ຊິກິນເຂົ້າບໍ່ ເຈົ້າຈັ່ງຊິໄປຫາກູ້ຢືມໝູ່. ເອົ້າ ແບບນັ້ນເຈົ້າບໍ່ອາຍບໍ່? ເຈົ້າບໍ່ມີເງິນໄປຫາຂໍຢືມຜູ້ນັ້ນຜູ້ນີ້ ເຈົ້າບໍ່ອາຍບໍ່? ບໍ່ມີເງິນແລ້ວໄປຂໍຢືມບຸກຄົນອື່ນ. ສຳລັບໝູ່ເພື່ອນທີ່ເຂົ້າມາຢາກຢືມເງິນກັບຂ້າພະເຈົ້າ ຂ້າພະເຈົ້າກໍຊິບອກເລີຍໄດ້ວ່າ ຊວນມາເຮັດວຽກ ຊວນມາຫາເງິນ ຄືບໍ່ມາຫາ ຄືຊິຢາກແຕ່ຢືມເງິນຢ່າງດຽວ. ບັດຄືມາຢືມແລ້ວ ບັດເຮັດແນວໃດ ເຈົ້າບໍ່ມີເວລາ ເຈົ້າຄືຊິມີເງິນໄປຫາມາໃຊ້ໜີ້ຂ້ອຍເອົາ. ສຳລັບຂ້າພະເຈົ້າ ໃຜມາຢືມເງິນກໍຕາມ ຂ້າພະເຈົ້າຊິບໍ່ໃຫ້ເປັນເງິນດອກ ຊິໃຫ້ຄວາມຮູ້ ໃຫ້ແນວຄິດ. ຖ້າວ່າຢາກປົດໜີ້ຈິງໆນະ ຢາກມີຊີວິດທີ່ດີຂຶ້ນຈິງ ສະຫຼະເວລາມາເບິ່ງ ຂ້າພະເຈົ້າຊິໃຫ້ຢືມດອກສ່ຳເງິນ 2500. ສຳລັບໝູ່ເພື່ອນທີ່ຢາກມີຊີວິດທີ່ດີຂຶ້ນຈິງໆ ເຂົ້າມາສຶກສາຮຽນຮູ້ເບິ່ງກັບໂປຣເຈັກປົດໜີ້ນີ້ ມັນຄືຊິບໍ່ເສຍເວລາໄປຫຼາຍດອກ ສຳລັບຄົນເຮົາ ຖ້າວ່າຢາກຈະມີເງິນເດືອນລະແສນ ເດືອນລະລ້ານນີ້ ຊິບໍ່ຢາກອີ່ຫຼີບໍ່ ໃນການເສຍເວລາມື້ລະ 1 ຊົ່ວໂມງ 2 ຊົ່ວໂມງ ເຂົ້າມາເຮັດທຸລະກິດອິນດີມນີ້? ລອງຢາກໃຫ້ພີ່ໆນ້ອງໆທຸກຄົນໄປສຶກສາຫາຂໍ້ມູນເພີ່ມເຕີມເບິ່ງເນາະ. ສຳລັບມື້ນີ້ ຂ້າພະເຈົ້າ ບອບບີ້ ອິນທະຈັກ ກະມາແນະນຳພີ່ໆນ້ອງໆ ຜູ້ໃດທີ່ສົນໃຈ ຫຼືວ່າກຳລັງສຶກສາຢູ່ ຢາກໃຫ້ຟ້າວຕັດສິນໃຈເຂົ້າຮ່ວມທຸລະກິດເຮົາຕອນນີ້ ເພາະວ່າຊິເປັນໂອກາດດີທີ່ຈະໄດ້ເປັນຕົ້ນສາຍຂອງປະເທດລາວ ເພາະວ່າໃນອະນາຄົດຂ້າງໜ້າ ທີ່ມັນເຂົ້າມາເປີດໂຕໃນລາວແລ້ວ ທ່ານອາດຈະບໍ່ທັນໝູ່ກໍໄດ້ເນາະ ບໍ່ຮູ້ວ່າທ່ານຈະໄປຢູ່ໃນຈຸດໃດ. ຢ່າງທີ່ຕອນນີ້ຂ້າພະເຈົ້າກໍກຳລັງເລີ່ມເຮັດ ກຳລັງຈະເລີນເຕີບໂຕໃນທຸລະກິດຂອງອິນດີມ ກໍເລີຍຢາກເຊີນຊວນພີ່ໆນ້ອງໆ ເພື່ອນໆເນາະ ທີ່ສຶກສາກ່ຽວກັບອິນດີມຢູ່ ຢາກໃຫ້ຮີບຕັດສິນໃຈເຂົ້າມາ ມາສ່ອງຂ້າພະເຈົ້າເຮັດເບິ່ງຊື່ໆ ຫັ້ນບໍ່ລວຍດອກ. ເພາະວ່າໃນອະນາຄົດຕໍ່ໄປ ຂ້າພະເຈົ້າມີອົງກອນເຕີບໂຕຫຼາຍແລ້ວ ຂ້າພະເຈົ້າຊິບໍ່ມີເວລາມານັ່ງຊວນແບບນີ້ ຂ້າພະເຈົ້າກໍຊິເອົາເວລາໄປສອນທີມງານຂອງຂ້າພະເຈົ້າເນາະ. ອັນນັ້ນຖ້າວ່າສະມາຊິກທີ່ວ່າເຫັນບໍລິສັດອິນດີມໄດ້ເງິນຈິງນີ້ ຢາກມາສະໝັກ ກູເສຍດາຍເດ້ ຄັນສະໝັກໄປຕັ້ງແຕ່ຕອນນັ້ນ ບັກບອບບີ້ມາຊວນກູກໍຄືຊິສະບາຍໄປແລ້ວເນາະ. ທ່ານອາດຊິມີຄວາມຄິດແນວນັ້ນໃນຕອນນັ້ນເນາະ. ຂ້າພະເຈົ້າກໍຊິບໍ່ມີເວລາມານັ່ງອະທິບາຍກ່ຽວກັບອິນດີມດອກ ຂ້າພະເຈົ້າກໍຊິມີແຕ່ໃຫ້ທີມງານຂອງຂ້າພະເຈົ້າພຸ້ນແຫຼະໄປອະທິບາຍໃຫ້ແທນເນາະ. ສຳລັບໃນມື້ນັ້ນແລ້ວເນາະ ກໍລອງໃຫ້ສຶກສາຂໍ້ມູນເບິ່ງ ເພາະວ່າງານນີ້ອິນດີມຂ້າພະເຈົ້າກໍເຮັດຈິງ ລົງທຶນ ບໍ່ແມ່ນຊິວ່າແຕ່ລົງທຶນສ່ຳເງິນ 2500 ເນາະ, ຂ້າພະເຈົ້າລົງທຶນເວລາເຕັມທີ່ ຕັ້ງໃຈລຸຍເຕັມທີ່ເນາະ. ໃຜທີ່ເຂົ້າມາໃນອິນດີມ ຂ້າພະເຈົ້າບອກໄດ້ເລີຍວ່າມາຢູ່ກັບຂ້າພະເຈົ້າ, ຂ້າພະເຈົ້າພ້ອມທີ່ຈະພາທ່ານໄປປະສົບຄວາມສຳເລັດເນາະ, ບໍ່ຖິ້ມບໍ່ປະ, ຢ້ານແຕ່ສະມາຊິກທີ່ເຂົ້າມາແລ້ວຖິ້ມປະຂ້າພະເຈົ້າໄປກ່ອນເນາະ. ເພາະວ່າແມ່ນຫຍັງ ອ້າງເລື່ອງເວລາອີກ, ອັນນັ້ນກະແລ້ວແຕ່ເນາະ. ສຳລັບຂ້າພະເຈົ້າບໍ່ຖິ້ມທ່ານ, ຢ້ານແຕ່ທ່ານຖິ້ມຂ້າພະເຈົ້າເນາະ. ໃນທຸລະກິດອິນດີມນີ້ ຂ້າພະເຈົ້າຊິບໍ່ໄປໃສເນາະ, ຊິຢູ່ໃນນີ້ແຫຼະຕະຫຼອດໄປ, ຄອຍໃຫ້ຄຳແນະນຳປຶກສາພີ່ໆນ້ອງໆທີ່ເຂົ້າມາໃນທຸລະກິດອິນດີມເນາະ. ຜູ້ໃດກໍຢາກມີຊີວິດທີ່ດີຂຶ້ນ, ຢາກມີລາຍໄດ້ທີ່ດີຂຶ້ນເນາະ, ເພາະສະນັ້ນກໍລອງຕັ້ງໃຈສຶກສາເນາະ. ດຽວຜູ້ຂ້າຈະພາເຮັດພາທຳໃນທຸລະກິດອິນດີມເປັນແນວໃດເນາະ. ດຽວຂ້າພະເຈົ້າກໍຊິສຶກສາຫາຂໍ້ມູນເພີ່ມເຕີມມາແນະນຳສະມາຊິກທຸກທ່ານເນາະ, ມາຄອຍບອກຄອຍສອນງານສະມາຊິກທຸກທ່ານທີ່ເຂົ້າມາຮ່ວມທຸລະກິດອິນດີມຂອງພວກເຮົາເນາະ. ກໍຫວັງວ່າສະມາຊິກທຸກຄົນຈະພ້ອມທີ່ຈະລຸຍໄປດ້ວຍກັນເນາະ. ມື້ນີ້ຂ້າພະເຈົ້າ ບອບບີ ອິນທະຈັກ ຂໍກ່າວຄຳວ່າສະບາຍດີ.